ພີ່ນ້ອງເອີຍ. ໄດ້ລະ ໄດ້ລະ ສ່ຳນີ້ໄດ້ລະ. ເຈົ້າກໍອັນໄວ້ທາງນັ້ນ. ນີ້ ຫຼາຍຄົນມັນກໍແລ້ວໄວເນາະ ອ້າຍຄຸນເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ. ຖືວ່າມື້ນີ້ກໍເປັນມື້ໜຶ່ງທີ່ພວກເຮົາໄດ້ຂຸ້ນຂ້ຽວວຽກງານເນາະ. ກໍຖືວ່າຈະໄດ້ອະນາໄມບ່ອນຈອດລົດພີ່ນ້ອງເອີຍ ເພາະກຽມຮັບງານໃຫຍ່ເຮົາທີ່ຈະເຂົ້າມາເຖິງເນາະ. ສ່ວນກໍແບ່ງວຽກກັນ ເຄີຍລາຍການໜຶ້ງເຂົ້າໜຶ້ງນ້ຳ ແຕ່ຢູ່ເຂົາກິນຢູ່ລຸ່ມ. ສ່ວນບ່າວບຸນນຳກັບບ່າວເຟືອງກໍຈະຂຶ້ນໄປອະນາໄມຢູ່ເທິງເນາະ. ສ່ວນບ່າວເຟືອງນັ້ນກໍກຽມຈັກ ກຽມອີ່ຫຍັງຕ່າງໆ ພວກເຮົາຈະໄດ້ຕັດຄອນໄມ້ເນາະ ຕັດກິ່ງໄມ້ທີ່ວ່າໄມ້ໃຫຍ່ຫັ້ນນະ ເປັນຂັ້ນເປັນຂັ້ນ ແລ້ວກໍເອົາຈັກສະຕິນຫັ້ນຂຶ້ນໄປ ໄປຂັ້ນ ຂັ້ນ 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 ແລ້ວກໍເອົາຈຳນວນພົນເຮົານີ້ຂຶ້ນໄປມ້ຽນເອົາພີ່ນ້ອງເອີຍເນາະ. ເຮົາລຸຍກັນແຕ່ເຊົ້າເລີຍ ເພາະວ່າມື້ອື່ນບ່າວບຸນນຳກໍຈະໄດ້ໄປນະຄອນຫຼວງວຽງຈັນລະພີ່ນ້ອງເອີຍ ເພາະວ່າໄປເປີດງານ ໄປຮ່ວມງານເປີດບໍລິສັດໃໝ່ຂອງເພື່ອນຂອງບ່າວບຸນນຳພີ່ນ້ອງເອີຍເນາະ. ຊັ້ນກໍຈະໄປເປັນເວລາຢູ່ 2 ມື້ພີ່ນ້ອງເອີຍເນາະ. ຕ່າງໄປພັກຜ່ອນແດ່ພີ່ນ້ອງ ເປັນວັນເກີດຂອງບ່າວບຸນນຳແດ່ ກໍຈະໄດ້ໄປ ໝູ່ເພື່ອນເພິ່ນຈະໄດ້ຊື້ເຄ້ກເປົ່າເຄ້ກໃຫ້ຢູ່ພຸ້ນເລີຍແຫຼະພີ່ນ້ອງເອີຍເນາະ ປີນີ້ເນາະ. ຈັ່ງຊັ້ນລະພີ່ນ້ອງນະ ພົບກັນແຕ່ລະໄລຍະພີ່ນ້ອງເອີຍ ກຽມເຄື່ອງກ່ອນເນາະ. ຖືວ່າທ່ານຜູ້ຊົມເນາະ ແລ້ວໆມັນກໍແຈ້ງໄປແລ້ວເນາະ. ສ່ວນອ້າຍເຟືອງນັ້ນກໍເອົາຈັກຂຶ້ນໄປ ເຊັກໄປຕັດຢູ່ພຸ້ນທ່າແລ້ວ. ບ່າວບຸນນຳກໍເຄຍວຽກພໍດີແລ້ວພີ່ນ້ອງເອີຍ ກໍຈະໄດ້ໄປປຸກທາງທີມງານກ່ອນ. ດຽວນີ້ກໍພີ່ນ້ອງເອີຍ ຂອບບຸນຂອບຄຸນເນາະ ມີທາງທ່ານແມ່ເນາະ ຄອນສະຫວັນ ຢູ່ທາງນະຄອນຫຼວງວຽງຈັນ ເພິ່ນສົ່ງເງິນມາ 500,000 ກີບພີ່ນ້ອງເອີຍເນາະ ໃຫ້ບ່າວເຟືອງ 100,000 ກີບ ໃຫ້ບ່າວນູນ 100,000 ກີບ ໃຫ້ ບໍ່ແມ່ນບ່າວນູນເນາະ ບ່າວນູນບໍ່ໃຫ້ພີ່ນ້ອງເອີຍເນາະ. ດຽວເພິ່ນສົ່ງລາຍການມານີ້ແຫຼະພີ່ນ້ອງ. ດຽວ ຂອບບຸນຂອບຄຸນທາງແມ່ຄອນສະຫວັນຫຼາຍໆເນາະ. ນີ້ພີ່ນ້ອງເອີຍ ເພິ່ນສົ່ງມາມື້ຄືນນີ້ເນາະ ແມ່ຄອນສະຫວັນເນາະ. ນີ້ເພິ່ນສົ່ງມາ ໂອນແລ້ວເດີລູກ ໃຫ້ບ່າວໄຫຼເນາະ 100,000 ກີບ ໃຫ້ບ່າວຊົງ 100,000 ກີບ ໃຫ້ບ່າວເຟືອງ 100,000 ກີບ ນີ້ພີ່ນ້ອງເອີຍ. ແລ້ວກໍເຫຼືອຈາກນັ້ນໃຫ້ບ່າວບຸນນຳເຕີມນ້ຳມັນລົດພີ່ນ້ອງເອີຍ ກໍໜ້າຈະຍັງເຫຼືອຢູ່ 200,000 ກີບເນາະ ເພາະວ່າຈ່າຍໄປ 300,000 ກີບແລ້ວພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງແມ່ຄອນສະຫວັນຫຼາຍໆເນາະ. ໄປ ກໍຖືວ່າຕອນເຊົ້ານີ້ ເບິ່ງ ຊິໄດ້ປຸກກ່ອນ. ອ້າຍນູນ ອ້າຍນູນ ອ້າຍຄູນ ບັດນັ້ນຂຶ້ນໄປຫາອ້າຍນຳເດີ. ໂອ້ ບໍ່ໄດ້ ຈະໄດ້ເອົານ້ຳມັນຂຶ້ນໄປພ້ອມກ່ອນ. ອ້າຍນູນ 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 ບັດນັ້ນຂຶ້ນໄປມ້ຽນໄມ້ນຳອ້າຍເດີ. ອ້າຍຊົງໄດ້ນອນໃສ ອ້າຍຊົງ? ເຄີຍໄຫຼ ເຄີຍໄຫຼ. ໂອ້ ຜູ້ໃດກໍຜູ້ຫູໜວກພີ່ນ້ອງເອີຍ ອືໄປໝົດລະ. ຕ້ອງແມ່ນຈຸສູບຢາໜັກເລີຍ ເປັນຫູໜວກໝົດເລີຍພີ່ນ້ອງເອີຍ ເບິ່ງນີ້. ນາຍຊ່າງເຮົາກໍເລີ່ມຈັດການເນາະ. ມື້ວານນີ້ກໍໄປຜ່າໄມ້ມາພີ່ນ້ອງເອີຍເນາະ. ຜ່າໄມ້ນີ້ກໍວ່າໂດກແທ້ ແມ່ນໃດ. ເຄີຍໄຫຼ ອັນນັ້ນນະ ຊົງນອນໃສວະ? ເອີ ນອນນຳຜູ້ສາວພຸ້ນ. ແນ່ ອັນມີອັນແມ່ຄອນສະຫວັນເພິ່ນອັນສົ່ງເງິນມາໃຫ້ນ້ອງຫັ້ນ 100,000 ກີບກ່ອນເດີ. ໂດຍ ຫຼັງຈາກໄປເຮັດວຽກແລ້ວ ອາດຊິເອົາເງິນມາໃຫ້ເດີ. ຕັ້ງໃຈ ຕັ້ງຢູ່ຂໍກິນເດີ. ແລ້ວມື້ໜຶ່ງແລ້ວເຂົາລຸກມາແລ້ວ ເຮົາກໍຂຶ້ນໄປຫາອ້າຍເດີ. ເພາະໄດ້ໄປມ້ຽນນັ້ນເດ້. ໂດຍ ເຈົ້າບັກນູນ ເຈົ້າບັກຄູນຫັ້ນນະ. ບັກນູນຫັ້ນກໍຄືກັນ ໄດ້ໂທລະສັບແລ້ວຕ້ອງດຸໝັ່ນເດ້. ເບິ່ງເດ້ ຊິບອກມັນກ່ອນ. ເຮັດວຽກມັນເອົາເງິນໃຫ້ກະໄປຊື້ເຫຼົ້າກິນເມົາ ນັ້ນແຫຼະພີ່ນ້ອງເອີຍ. ມື້ນີ້ຄັນບໍ່ມີບົດເຮັດນຳແລ້ວຊິບໍ່ໃຫ້ ເອົາໃຫ້ຜູ້ທີ່ມັນດຸໝັ່ນ. ຕອນນັ້ນກໍໄດ້ໃຫ້ແຫຼະ ພໍ່ແມ່ເພິ່ນສົ່ງມາເນາະ. ເອີຍ ປາໂທ້ ນອນເຝົ້າຜູ້ສາວນີ້. ຢ່າ ໄປ ອັນນັ້ນ ມີອັນອີ່ແມ່ເພິ່ນສົ່ງເງິນມາໃຫ້ນ້ອງອັນ 100,000 ກີບກໍ. ເຫັນນ້ອງອັນດຸໝັ່ນເຮັດວຽກນະ ແລ້ວຂຶ້ນໄປເຮັດວຽກນຳອັນພໍ່ເຟືອງໄປ ແລ້ວອ້າຍຊິ ຫຼັງຈາກແລ້ວວຽກແລ້ວອ້າຍຊິເອົາເງິນໃຫ້ ເພາະວ່າແມ່ຄອນສະຫວັນເພິ່ນສົ່ງໃຫ້ນ້ອງ 100,000 ກີບ. ໄປ ລຸກໄປເລີຍ ໄປພຸ້ນ ພໍ່ເຟືອງຂຶ້ນເທິງແລ້ວ ໄປ. ໂອ້ ຜູ້ສາວນອນໃນນີ້ນີ້. ຄືນໄຟດັບ ແທ້ໄປເປີດປະດົນ. ໄປແນ່ ໂທລະສັບກໍໄດ້ແລ້ວ ໂທລະສັບກໍໄດ້ແລ້ວ. ພັບກ່ອນ. ໄອ້ນູນກໍເມົາພີ່ນ້ອງເອີຍ. ໂອ້ຍ ຕາຍ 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 ບໍ່ຮູ້ຊິເວົ້າ ເມົາແລ້ວບໍ່ເປັນຄູ່ເປັນຄົນ ຜູ້ໃດກໍໄດ້. ຄຳນ້ອຍກໍເມົາເມື່ອວານນີ້ ຄຳນ້ອຍແທ້ເພິ່ນໄປເອົາເຜິ້ງ ເອົາເຜິ້ງແລ້ວໄປປ່ຽນເອົາພີ່ນ້ອງເອີຍ. ແນ່ແຮມ ສອງລ້ານເອີມ ກູຍາລ້ານອີດຳ ອັນເດືອນລະເຄືອນເອີມ. ບອກໃຫ້ເອົາອັນສຽມພີ່ນ້ອງເນາະຂຶ້ນ ເພາະວ່າຊິໄປເຮັດປະຕູນັ້ນເລີຍ. ຊິຂຸດອັນນັ້ນນະພີ່ນ້ອງເອີຍ ເຮັດປະຕູໂຄ້ງເຂົ້າໃນນີ້ນະ ເພາະວ່າກຽມເດ້ ງານໃຫຍ່ເຮົາ ບໍ່ຈັກທີມງານມາແຕ່ໃສພີ່ນ້ອງເອີຍເນາະ. ບ່າວຕຽງພ້ອມດ້ວຍທີມງານສາຍບຸນມາແຕ່ພາກໃຕ້ພາກກາງ ອ້າຍແຕງຄຳພີ່ນ້ອງເອີຍ ຫຼາຍຊ່ອງເດ້ພີ່ນ້ອງ. ຖືວ່າສາຍບຸນກໍຊິສຸດສ່ຳນີ້ແຫຼະພີ່ນ້ອງເອີຍເນາະ ພາກກາງ ພາກໃຕ້ ພາກເໜືອ ສຸດສ່ຳນີ້ແຫຼະພີ່ນ້ອງເອີຍ ທົ່ວປະເທດລາວທີ່ຈະມາຮ່ວມງານໃນມື້ນີ້ເນາະ ໃນຄັ້ງນີ້ ໃນຄ່ຳວັນທີ 27 ນີ້ພີ່ນ້ອງເອີຍ. ອັນນີ້ກໍຊິອະນາໄມດີໆ ອະນາໄມມັນງາມໆ ເປັນທາງຂຶ້ນທາງລົງກັນ. ເຝົ້າເຮັດວຽກພຸ້ນລະ. ໂອ້ຍ ຂອບຄຸນ ຂອບຄຸນທາງຈັກສະຕິນຂອງແມ່ເຈຍວອນເຮົາເນາະ ເພື່ອຈະສຳເລັດພີ່ນ້ອງເອີຍ. ຄັນແລ້ວເຮົາກໍຈະໄດ້ກຶ່ງອອກ. ອ້າວ ຄືວ່າເປັນ ໂອ້ ຄວັນຫຼາຍແທ້ ເຂົາໃສ່ສອງທີຫຼາຍຄືບໍ່? ພໍຈະຄັນອອກແລ້ວກໍຊິກຶ່ງອອກພີ່ນ້ອງເນາະ. ນີ້ອ້າຍ ອ້າຍ ອ້າຍ ນັ້ນວິທີເດີ ຢ່າຕັດນີ້ ຄັນໄມ້ໜີບແລ້ວເຮົາຕັດທາງເທິງກ່ອນໄດ໋ ບໍ່ແມ່ນຕັດທາງລຸ່ມກ່ອນໄດ໋. ຕັດທາງເທິງກັບມັນຍຸບລົງໜ້ອຍໜຶ່ງ ແລ້ວກໍໄລ່ທາງລຸ່ມຂຶ້ນ ແບບນີ້ແຫຼະກໍງ່າຍ ລັດລົງ ລັດລົງເລີຍ ເພາະມັນນັ້ນນະ. ໂທ້ ພີ່ນ້ອງເອີຍ ໂທ້ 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 ແຄ່ນແດ່ມີຄົນມາຊ່ວຍ ເບິ່ງ ຕັດປານນີ້ແຫຼະ ບັດນັ້ນເຮົາເອົາຈຸດເດັກນ້ອຍຂຶ້ນມາ. ປຸກລະ ເມື່ອກີ້ພວກເຮົາເອົາສຽມມາ ມີຄົນສົ່ງເງິນມາ ອັນແນ່ ມີອັນແມ່ຄອນສະຫວັນເພິ່ນສົ່ງເງິນໃຫ້ອັນລະ 100,000 ກີບກໍ. ເບິ່ງ ເອີຍ ເອີຍ. ຕັດທາງເທິງກ່ອນ ເອີຍ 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 ຕັດທາງເທິງກ່ອນ. ນາ ທາງເທິງ ອັນນີ້ມັນກໍໜີບເອີຍ ໂອ້ ສອງຄົມອາຈານນີ້ນາ ເອົາລົງເຕີມ ເອົາລົງເຕີມ. ລົງເຕີມບັດນີ້. ແລ້ວ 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 ຢ່າ ບັດນີ້ນະ ໄດ້ແລ້ວ ກໍເອົາທາງລຸ່ມຂຶ້ນບັດນີ້ນະ. ມັນໄມ້ ມັນໜີບເດ້ ເອີ. ຢ່າເບິ່ງອ້າຍ ນ້ອງຊິບອກເດີ ວິທີຕັດເບິ່ງ ໝົດກ່ອນ ວິທີຕັດກ່ອນເບິ່ງ ໝົດກ່ອນ ໝົດ ໝົດກ່ອນ. ວິທີຕັດເຮົາກໍຕ້ອງອັນແບບວ່າບໍ່ຕັດຊື່ຊະນີ້ ເຮົາຕັດຜ່າຊະນີ້ລົງເລີຍນະ ໃຫ້ມັນມາຮອດເທິງກາງນີ້ ຫຼັງຈາກມັນຍຸບລົງນີ້ແລ້ວກໍເຮັດຕົວນີ້ ເອົາຍາວໆເດ້ໃສ່ນະ ເອີ ເຮັດແຕ່ປາຍມັນກໍບໍ່ຂາດ ໂອ້. ເອີ ອັນນີ້ຕັດເຄິ່ງຂາດເລີຍ ອັນນີ້ມັນບໍ່ຍຸບເດ້. ອັນນີ້ຫ້າມໄດ້ແລ້ວນີ້ນະ. ເອົາໄດ້ເບິ່ງ ເບິ່ງ. ອັນນີ້ເອົາປ້າຍກ່ອນກໍໄດ້ ເອົາປ້າຍແຍ່ແມ່. ຈະໄດ້ເຮັດກ່ອນ. ໂອ້ຍ ໜັກ. ໄປສົ່ງຫັ້ນ. ໂອ້ຍ ເອີ້ນກັນມິດຈີລີ ດຽວກັນໝົດນະ ຈຸນີ້ນະ. ຍາມເລີຍ. ແຍ່ເອົາມາ ອັນ ຄັນໂຕໃດມັນແບບວ່າມັນບໍ່ມີອັນຕົວຈ້ອງ ແລ້ວກໍຕັດລົງມານັ້ນນີ້ເລີຍ. ຄັນໂຕໃດມີອັນມັນວ່າມັນຊິໜີບຊິ ກໍຕ້ອງໃສ່ທາງເທິງ ແລ້ວກໍຕັດທາງລຸ່ມຂຶ້ນ. ອັນນັ້ນອອກກ່ອນເນາະ. ໂທ້ໆ ອັນນີ້ຈະແມ່ນຟັນອອກແນວນີ້ເລີຍເນາະ. ອັນນີ້ຟັນນີ້. ມາແລ້ວ ສຽມເດ້ ເອົາມາລະສຽມ. ຖືວ່າຕອນນີ້ກໍໄດ້ແນະນຳໄປຊ່ວງທຸກຢ່າງແລ້ວ ເຮົາກໍຊິໄດ້ເກັບອັນນີ້ອອກເນາະ ພີ່ນ້ອງເນາະ. ເບິ່ງບໍ່ ແຮບໍ່. ໜຶ່ງ ສອງ ໂອ້ ຕອນນີ້ອ້າຍນຸ່ນກໍຂຶ້ນມາແລ້ວ. ຍາຍຄຳນ້ອຍ ຄຳນ້ອຍ ຄຳນ້ອຍເອີຍ ລຸກມາຊ່ວຍອ້າຍແດ່ເດີ ຄຳນ້ອຍ. ໂທ້ ຊ່ວຍກັນຫາມນ້ອງ ອະນາໄມນີ້ ນີ້ ອ້າຍກໍຊ່ວຍນຳກັນນີ້ແຫຼະ. ບ່າວນຸ່ນກໍມາລະ ແຜ່ນແດ່ພີ່ນ້ອງເອີຍ. ອະນາໄມອອກມັນໝົດແລ້ວພີ່ນ້ອງເອີຍ ນີ້ ແບບນີ້ເນາະ. ນ້ອງຕົວກໍຫັນມາລະ. ຕົວໃຫຍ່ນີ້ເດີ ຊິໄດ້ກຶ່ງໄປ ກໍບໍ່ຍາກດອກ ຫຼາຍຄົນເນາະ. ຊ່ວຍໆກັນ ຄັນໄດ້ມີພະລັງແຮງ. ໂອ້ຍ ຊິໄປປຸກຄຳນ້ອຍຕື່ມກ່ອນເດີ ມາຊ່ວຍກັນກ່ອນ. ບໍ່ແມ່ນຢູ່ລາໄດ້ກິນເຂົ້ານຳກັນຄູ່ມື້ຄູ່ມື້. ແມ່ນຢູ່ ຢູ່ເທິງ ແຕ່ກໍມາກິນເຂົ້າຢູ່ລຸ່ມເນາະ. ຮະ? ມາຢູ່ຜູ້ດຽວໄດ້ຊິຂໍຄຳເດ້. ພີ່ນ້ອງເອີຍ ບາງຄົນວ່າບ່າວບຸນນຳນີ້ເວົ້າໄປແລ້ວຫົວເລາະໄປ ເປັນຄົນປາກຫວານຄົນສົ້ມ ຫຼືວ່າປາກຫວານຄົນປ່ຽວຊັ້ນ. ເວົ້າໄປແລ້ວຊິໄຫ້ໄປນຳນີ້ ກໍງຶດອັນຄົນ. ຕາຍ ຕາຍ. ອັນນີ້ແຫຼະສີສັນຂອງຊີວິດຂອງຄົນແຕ່ລະຄົນ ພີ່ນ້ອງ ມັນບໍ່ໄດ້ຄືກັນເນາະ. ມັນບໍ່ໄດ້ວັດທີ່ຮູບຮ່າງໜ້າຕາ ບໍ່ໄດ້ວັດທີ່ຄຳເວົ້າ ພີ່ນ້ອງ ມັນວັດທີ່ການກະທຳທັງນັ້ນ ພີ່ນ້ອງເນາະ. ເອົາການກະທຳເປັນຕົວທີ່ເບິ່ງ ຄັນວ່າຄິດບໍ່ອອກກໍໄດ້. ໝູ່ເວົ້າແລ້ວຫົວກໍເລື່ອງຂອງໝູ່ເນາະ ເຮັດແນວໃດ ແນວນິໄສໝູ່ມັນເປັນແນວນັ້ນ. ເວົ້າໄປແລ້ວໄຫ້ນີ້ເຮັດບໍ່ໄດ້ແທ້ໆ ພີ່ນ້ອງ ເວົ້າໄປແລ້ວໄຫ້ນີ້ນະ ເວົ້າໄປແລ້ວຫົວນີ້ເຮັດໄດ້ ພີ່ນ້ອງເອີຍເນາະ. ໂອ້ຍ ຍອມເລີຍ ຍອມເລີຍ ຄົນເຮົາເນາະ. ຈັ່ງຊັ້ນ ບ່າວບຸນນຳຈະໄດ້ໄປເອີ້ນອັນບ່າວຄຳນ້ອຍກ່ອນ ພີ່ນ້ອງເອີຍ. ໂອ້ ມາຈຸດນີ້ລະ ພີ່ນ້ອງເອີຍ. ໄດ້ລະ ໄດ້ລະ ສ່ຳນີ້ໄດ້ລະ. ເຈົ້າກະອັນໄວ້ທາງນັ້ນ. ເດ້ ຫຼາຍຄົນມັນກໍແລ້ວໄວເນາະ ອ້າຍຄຸນເນາະ. ແມ່ ທາງນີ້ກະບ່າວບຸນນຳກັບບ່າວຊົງຢູ່ທາງນີ້. ອະນາໄມເຂົ້າ ອະນາໄມເຂົ້າ ພີ່ນ້ອງເອີຍເນາະ. ຕົວນີ້ນະຫອມເລີຍ. ນີ້ ງັດອັນນັ້ນໄປ ງັດທາງນັ້ນ ດຶງອັນນັ້ນໄປ ຊະລະລຸກລະ. ມືເດີ ສອງຄົນຊ່ວຍກັນ ສົ່ງ ເອົາໄມ້ມາງັດ ນັ່ງນີ້. ຄຳນ້ອຍກໍ ເອົາ ສອງຄົນດຶງປຶດແຫຼະ ມັນນ້ອຍຫັ້ນນະ. ປຶດນີ້ນະ ສົ່ງເວີຍ ເຈົ້າກີ້ຕິກ ນີ້ ງັດແລ້ວຄັບ. ຟ້າຕົວໃດ? ນີ້ ມັນຊັດ ມັນຊັດມືຫວາ? ໂອ້ ມັນໄຟຮົ່ວເດ້ເນາະ. ນີ້ພີ່ນ້ອງເອີຍເນາະ ປາດໂທ້ ຜ່ານລົມຜ່ານແລງຂະໜາດ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນເດີ ຍາຍແມ່ເຈວອນເຮົາເນາະ ທີ່ເປັນຜູ້ອຸປະຖຳຄ້ຳຊູ ຈົນໄດ້ເຮືອນຮອດຫ້າຫຼັງ ພີ່ນ້ອງເອີຍເນາະ. ນີ້ ຖືວ່າເປັນຈັກສະຕິນທີ່ແມ່ເຈວອນເນາະ ພ້ອມດ້ວຍພໍ່ສະຕິບວອນເນາະ ເພິ່ນສົ່ງເງິນສົ່ງຄຳ ຖືວ່າມາຈາກຕະກຸນໃຫຍ່ໄຊບຸນຄຳ ຊື້ຊ່ວຍ ພີ່ນ້ອງເອີຍເນາະ. ຈຶ່ງວ່າເກີດເຮືອນຈຳນວນຫ້າຫຼັງເນາະ ພີ່ນ້ອງເອີຍ. ໂອ້ ດີໃຈ. ຈັ່ງຊັ້ນລະ ພີ່ນ້ອງເອີຍ ບ່າວບຸນນຳກໍຈະໄດ້ກຽມອະນາໄມຕໍ່ເນາະ. ຖືວ່າຕອນນີ້ ໂທ້ ເມື່ອຍຂະໜາດ ພີ່ນ້ອງເອີຍ. ບ່າວບຸນນຳກໍຮັບຜິດຊອບຢູ່ທາງນີ້ຊ່ວຍ ກໍຖືວ່າສຳເລັດ. ບັດນີ້ຍັງແຕ່ຕົວນີ້ ພີ່ນ້ອງເອີຍເນາະ ສຳຄັນຕົວໃຫຍ່ນີ້ແຫຼະ. ຈະໄດ້ກັບເບິ່ງນຳໄອ້ເຟືອງກ່ອນ. ແກ້ໄຂຕົວນີ້ອອກ ເອົາທີ່ອອກແລ້ວກໍໃສ່ລະຄັນ. ທຳໄດ້ໄປເອົານ້ຳມາໃຫ້ກູກິນໄປ. ມີນ້ຳບໍ່? ນ້ຳໄປ ນ້ຳ. ຊັ້ນນັ້ນ ຊັ້ນໄປເອົາຢູ່ລຸ່ມໄປ. ເອົາໃສ່ກະປຸກ ເອົາກະປຸກຢູ່ເຮືອນອີຕິກ. ໂອ້ ຄົນເກັ່ງ ແລ່ນໄວ ຢ່າມອຍ ໂອ້ ຕົວເຕົ່າ ເອີ ບໍ່ໄດ້ຈັງໄວ ໂອ້ ຄົນເກັ່ງ ບັກນ້ອຍເກັ່ງເດ້ ບັກນ້ອຍເປັນພະເອກ ພະເອກສັນລົງ ພະເອກເມົາເຄລຍ ເນາະ ຍົກໃຫ້ມັນ ຍົກພໍໃຫ້ມັນວິດຕົວນີ້ກັນ ເອີ ແບບຕ້ອງເອົາໄປເຊີ ທຳໜ້ອຍ ຕ້ອງເອົານີ້ໄດ້ ເອົາສອງອັນສາມອັນ ເຂົາກໍຢາກກິນເດີ ຂຶ້ນໄປ ເອົາເປົາຢູ່ລົງໄປເລີຍ ເອົາໄປກະຕິກເລີຍນະ ເອົາໄປກະຕິກ ເຊີກະຕິກ ເອີ ເອົາຂອງໄອ້ນົກນະ ກະຕິກໄອ້ນົກນີ້ກ່ອນເດີ ຍັບມາຕຶ ມັນຈະກິນ ກິນມາຕິ ເອີ ມານີ້ ມາ ຍົກໃສ່ກັນມານີ້ ກິນໄປ ເອົາ ຍົກມັນເນາະ ເອີ ຍົກກໍບໍ່ເຫັນແລ້ວ ເອີ ອ້າຍລາວ ນີ້ເດີ ເລີ່ມເອົາໂຕ ນີ້ ຄືກ້າງນີ້ເລີຍແຫຼະ ກ້າງນີ້ ເອົາຕົງກາງ ເອົາງັດ ຢ່ານ້ຳມັນບໍ່ພໍນະເນາະ ເອົາ ສົ່ງນີ້ໄປໃສກໍຄືວ່າໄປນຳ ເອີ ຢູ່ນີ້ ໂອ້ ປະຈຳຢູ່ ສັດເອີຍ ສັດອາ ປະໄປກຶບ ປະ ບອກຕະຫຼອດ ຈັບໄປເລີຍ ຄືຫຍັງ ບໍ່ ເອີ ເສຍຈິດແທ້ ມັນກິນຢາແລ້ວເສຍຈິດ ຄືເຂົາວ່າ ເອົ້າ ມັນບໍ່ມີຊົງຈຳ ມຶນເລີຍນະ ເປັນກະມຶນເກີດມາເງີບມາງາບ ຢາກໄດ້ໄວເອົາໄມ້ຫ້ອງຫັ້ນ ນີ້ ຄັນຢາກກິນນະ ເອົາໄມ້ນີ້ ນີ້ ເອົາໄມ້ຂຶ້ນນີ້ ເອົາໄມ້ນີ້ນີ້ ຂຶ້ນນີ້ ມັນຂຶ້ນອັນນີ້ ໄປເລີຍ ໄປເລີຍ ເອົາໄມ້ຍາວຫັ້ນນະ ເຊີນີ້ເດີ ເອົາໄມ້ຍາວຫັ້ນດອດ ເຮົາກິ້ງມັນແລ່ນໄມ້ອັນນີ້ ງ່າຍ ສຽກຂ້ອຍຍັງຍາກ ຄືແນວນີ້ ໂອ້ຍ ເຫັນຕະແລ່ນອອກມາ ແນວນີ້ແທ້ປະທານະ ສອງຄົນນີ້ ແນວນີ້ແທ້ປະທານ ວັນນີ້ ມັນແລ້ວໄມ້ເຍີະ ອັນນີ້ກໍບໍ່ຍັງ. ແລ້ວກໍຈຸດຖິ້ມເນາະ ອັນນີ້ເອົາໄປງັດນີ້ ລົດ ລົດ ອໍ ຢ່າເປີດເດີ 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 ຢ່າເປີດ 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 ມັນຖ່າຍວິດີໂອນະ ຟັງເປັນຍາມ ເປັນຍາມ ຍາມເຮັດວຽກບໍ່ຕ້ອງໄປຟັງ ເພິ່ນເຮັດຖ່າຍວິດີໂອນະ. ເຂົ້າໃຈວ່າເວລາເຮົາຖ່າຍວິດີໂອນີ້ບໍ່ຕ້ອງເປີດເດັດຂາດ ເພາະມັນຈະມີເພງ ເຂົາຜິດລິຂະສິດ ເຂົາບໍ່ໃຫ້ເປີດ ຜິດ. ນີ້ແຫຼະ ເອົາເຮຍ ຕ້ອງໄດ້ຮຽນຮູ້ຫຼາຍຢ່າງແຫຼະ ຊົງ ໂທ້ ເອົາຄັນຕົວນີ້ກໍໄດ້ແລ້ວເນາະ ຄັນຕົວນີ້ ຢ່າ ອ້າຍ ຄັນເອົາຄັນຕົວນີ້ອອກແລ້ວ ຕົວນີ້ເຮົາກຶ້ງກໍບໍ່ທັນໄດ້ເທື່ອເນາະ ລອງເດີ. ກໍໄດ້ ເຮົາຈະມາມ້າງຕົວນີ້ອອກກ່ອນ ເອີ ຍັງບໍ່ກິນແລ້ວແຫຼະ ບັນອັນນີ້ ບັນອັນນີ້ ອັນນີ້ເຮົາຈະບັນສອງຫຼືບັນດຽວ ບັນໜຶ່ງເລີຍເນາະ ນີ້ແຫຼະຄ່ອຍອັນໄປນຳກັນເອົາ ຕົວໃຫຍ່ຕົວນີ້ແລ້ວກໍມາບັນຕົວນີ້ຢູ່ບໍ່ ແມ່ນແຫຼະ ຕົວນັ້ນມາບັນຕົວນີ້ຂຶ້ນ ພານາງສະເໝີຍມານີ້ກ່ອນ ເອີ ນາງສະເໝີຍກ່ອນ ພີ່ນ້ອງເອີຍເນາະ ລຸຍຂະໜາດເລີຍມື້ນີ້. ຢ້ານເຂົາຈິ ພີ່ນ້ອງ ແລ້ວກໍຖືວ່າສຳເລັດເນາະ ໃນໂຕທີ່ວ່າຫຍຸ້ງຍາກ ແລ້ວບັດນີ້ໄປກິນເຂົ້າເນາະ ກິນເຂົ້າມາແລ້ວມາອັນໄມ້ຕົວນີ້ເດີບັດນີ້. ໂອ້ ເກັ່ງຫຼາຍ ເກັ່ງຫຼາຍ ໄອ້ນູນ ມື້ນີ້ມີຂອງຂວັນໃຫ້ເດີ ແຕ່ລະຄົນນະ ຊິແຈກເງິນໃຫ້ເດີ ໄອ້ນູນເດີ ກິນເຂົ້າແລ້ວຂຶ້ນມາຕື່ມໄດ໋ເນາະ ຂຶ້ນມາກັນຕື່ມ ນີ້ ເພາະວ່າອັນນີ້ກໍຍັງຊິເອົາຕົວນີ້ ດຽວຈະໄປໄວ້ທາງໃດທີ່ວ່າມັນເໝາະສົມ ພີ່ນ້ອງເອີຍເນາະ ເພາະຈະເປັນບ່ອນຈອດລົດໝົດ ເອີ ຕັດໝົດແລ້ວເນາະ ມີແຕ່ຫ້າມນີ້ ເອີ ອ້າຍເພິ່ນພໍດີຕັດໄວ້ໝົດແລ້ວ ຕັດໝົດແລ້ວ ເພາະເຮົາຈະຫ້າມອອກ ເອີ ພຸ້ນຕັດແລ້ວບໍ່ອ້າຍ? ອັນນັ້ນມັນເບົາ ຫ້າມໄດ້ແລ້ວເນາະ ໄປ ອ້າຍຄຳນ້ອຍ ລົງໄປກິນເຂົ້າຢູ່ລຸ່ມ ໂອ້ ອ້າຍຄຳນ້ອຍກໍເຈັບເນາະ ພີ່ນ້ອງເນາະ ເຈັບ ຕົວບາດມື້ນັ້ນນະນີ້ ເອີ ຟັນນັ້ນ ລູກຟັນຫັ້ນນີ້ ໂອ້ ເອີ ຢ່າ ບັດນັ້ນມີເປັດມີໄກ່ແລ້ວກໍບໍ່ເຮັດຫຍັງ ກໍມີແຕ່ທາງໄປເນາະ ເອີ ໄດ້ຍ້ອນວຽກຍ້ອນໃດ. ໄປ ໄປກິນເຂົ້າ ໄປ. ອັນນີ້ແຫຼະ ໃສ່ແຈະນີ້ນະ. ໄປ ໄປກິນເຂົ້າ. ຈະໄດ້ກຽມເຄື່ອງອີ່ຫຍັງຕ່າງກ່ອນ. ພີ່ນ້ອງເອີຍເນາະ ຖືວ່າພາກເຊົ້າພາກນີ້ ບ່າວບຸນນຳກໍຈະຈົບກັນພຽງສ່ຳນີ້ ພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນທຸກທ່ານທີ່ເຂົ້າມາຮັບຊົມຄລິບວິດີໂອນີ້ແຕ່ຕົ້ນຈົນຈົບເນາະ. ພີ່ນ້ອງເອີຍ ນີ້ ໄປສຳຫຼວດກ່ອນ. ນີ້ ອັນນີ້ກໍສຳເລັດ ເຮົາຍັງຊິໄດ້ກວດ ເປັນບ່ອນຈອດລົດຈອດລາງເນາະ. ຖືວ່າອ້ອມນີ້ເຮົາປູກໝາກຄອຍໝົດແລ້ວ ພີ່ນ້ອງເອີຍເນາະ. ແລ້ວກໍເຄີຍໄລ່ເອົາໝາກແຕງມາປູກອ້ອມໝົດລະ. ອັນນີ້ກໍຊິມ້ຽນ ມ້ຽນແລ້ວກໍເຮັດປະຕູເຂົ້າ ແລ້ວກໍຈະເລີ່ມອະນາໄມໄດ໋ ພີ່ນ້ອງເອີຍ. ນັບມື້ນັບໃກ້ເຂົ້າມາຕິກໆແລ້ວ ພີ່ນ້ອງເນາະ. ມື້ງານຂອງເຮົາ ລົດນີ້ຈະຈອດໄວ້ເທິງ ຈອດໄວ້ເທິງ. ສ່ວນອັນນັ້ນຄືຊິເປັນຈຸດທີ່ວ່າປ້ອງກັນເນາະ ໜຶ່ງຈຸດປ້ອງກັນ ຈະມີ ປກສ ມີທະຫານ ຈະມີພະນັກງານແພດເນາະ ຫຼືວ່າໝໍປະຈຳຢູ່ທີ່ນີ້. ໝໍນີ້ຈະໄປຢູ່ທີ່ນີ້ ໜ້າຈະເປັນມີສອງເບື້ອງດຽວເນາະ ແຕ່ວ່າຫຼັກໆແລ້ວກໍຄືຈຸ ປກສ ເນາະ ແລ້ວກໍຈຸທະຫານຕຳຫຼວດ ເພາະວ່າຈະປ້ອງກັນລົດເນາະ. ຈະໄດ້ເບິ່ງຂອງຢູ່ຂອງກິນເອົາໄວ້ເທິງພີ້. ສ່ວນແພດນັ້ນໜ້າຈະໄປປະຈຳຢູ່ລຸ່ມພຸ້ນ ພີ່ນ້ອງເນາະ ພາກສະໜາມເດ້ ປະຈຳຢູ່ລຸ່ມ. ອັນນີ້ປ້ອງກັນເນາະ ປ້ອງກັນໄວ້ຢູ່ເທິງນີ້ ຢູ່ລຸ່ມເປັນພາກສະໜາມ. ກໍບາງເທື່ອກໍອາດຈະເບິ່ງຕົວຈິງ ພີ່ນ້ອງເອີຍເນາະ. ຍັງປັບປຸງຫຼາຍໆຢ່າງ. ຖືວ່າຈັ່ງຊັ້ນແຫຼະ ພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.